ເປັນການຢັ້ງຢືນເຖິງຜົນງານອັນດີເດັ່ນ ແລະ ຄຸນງາມຄວາມດີ ໃນການເສີມສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ສອງກອງທັບລາວ-ຫວຽດນາມໃຫ້ໝັ້ນຄົງທະນົງແກ່ນ. ໃນວັນທີ 23 ເມສາ 2026 ນີ້ ທີ່ສະໂມສອນຫ້ອງວ່າການກະຊວງປ້ອງກັນປະເທດ ໄດ້ຈັດພິທີປະດັບຫຼຽນໄຊຂອງສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ແກ່ກົມກອງລວມໝູ່ ແລະ ບຸກຄົນຂອງຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ແລະ ກົມ 213 ກອງທັບປະຊາຊົນລາວ. ໃຫ້ກຽດເຂົ້າຮ່ວມໂດຍມີສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍພົນເອກ ຫງວຽນ ເຕີນເກືອງ ກຳມະການສູນກາງພັກ, ຄະນະພັກການທະຫານສູນກາງ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາສະຫາຍການນຳພັກ, ລັດຖະບານ, ກອງທັບ, ບັນດາອົງການ, ກົມກອງ ພ້ອມດ້ວຍບັນດາສະຫາຍຄະນະຜູ້ແທນລາວ ແລະ ຫວຽດນາມເຂົ້າຮ່ວມ. ສະຫາຍພົນຈັດຕະວາ ຕົງ ວັນແທງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ໄດ້ຜ່ານຂໍ້ຕົກລົງຂອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ວ່າດ້ວຍການມອບຍ້ອງຍໍ ແລະ ປະດັບຫຼຽນໄຊໃນຄັ້ງນີ້, ເຊິ່ງປະກອບມີຫຼຽນໄຊເອກະລາດຊັ້ນໜຶ່ງ ຈຳນວນສອງໜ່ວຍ, ຊັ້ນສອງ ຈຳນວນຫົກໜ່ວຍ, ຊັ້ນສາມ ຈຳນວນເຈັດໜ່ວຍ ແລະ ຫຼຽນໄຊມິດຕະພາບຈຳນວນ 29 ໜ່ວຍ ໃຫ້ແກ່ກົມກອງລວມໝູ່ຈຳນວນຫ້າກົມກອງ ແລະ ບຸກຄົນຈຳນວນ 39 ສະຫາຍ ທີ່ຂຶ້ນກັບສາທາລະນະລັດປະຊາທິປະໄຕປະຊາຊົນລາວ. ການມອບຍ້ອງຍໍອັນສູງສົ່ງໃນຄັ້ງນີ້ ແມ່ນການຍົກຍ້ອງສັນລະເສີນ ແລະ ຈາລຶກບຸນຄຸນຕໍ່ຜົນງານທີ່ຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ແລະ ກົມ 213 ກອງທັບປະຊາຊົນລາວ ທີ່ໄດ້ອຸທິສະຕິປັນຍາ ແລະ ເຫື່ອແຮງເຂົ້າໃນການປະສານສົມທົບຢ່າງແໜ້ນແຟ້ນກັບບັນດາກົມກອງເພື່ອນມິດ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສະເພາະແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕາມບໍລິເວນຊາຍແດນ, ການແລກປ່ຽນຂໍ້ມູນຂ່າວສານ ແລະ ການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມຂອງສອງຊາດ. ໃນຕອນທ້າຍພິທີ, ບັນດາການນຳທັງສອງຝ່າຍ ໄດ້ເນັ້ນໜັກໃຫ້ກົມກອງ ແລະ ບຸກຄົນທີ່ໄດ້ຮັບຍ້ອງຍໍ ຈົ່ງພ້ອມກັນສືບຕໍ່ມູນເຊື້ອອັນດີງາມ, ເພີ່ມທະວີຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້, ຕັ້ງໜ້າຮັດແໜ້ນຄວາມສາມັກຄີຮັກແພງກັບເພື່ອນມິດຍຸດທະສາດຫວຽດນາມ, ເພື່ອຮ່ວມກັນສ້າງເສັ້ນຊາຍແດນລາວ-ຫວຽດນາມໃຫ້ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ສະຫງົບສຸກ ແລະ ພັດທະນາຢ່າງຍືນຍົງ, ປະກອບສ່ວນເຂົ້າໃນການປົກປັກຮັກສາໝາກຜົນຂອງການປະຕິວັດ ແລະ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ.